ລ່າສຸດໃນຕອນນີ້ເນາະ ຜູ້ນຳທ້ອງຖິ່ນ, ຜູ້ວ່າລາຊະການຈັງຫວັດ ຫຼືວ່າເຈົ້າແຂວງໄຊສົມບູນ ໄດ້ອອກມາຖະແຫຼງການກ່ຽວຂ້ອງກັບການທຳອູ່ສູ່ຂວັນ, ກ່ຽວຂ້ອງກັບເຮັດໃບຍ້ອງຍໍ ຫຼືວ່າມອບໃບກຽດຕິຄຸນໃຫ້ກັບກູ້ໄພໄທລາວ ລວມເຖິງກູ້ໄພທາງຕ່າງປະເທດເນາະ. ຫຼັງຈາກທີ່ສຳເລັດພາລະກິດ ບໍ່ວ່າຈະກອບກູ້ທັງເຈັດຄົນ ຫຼືໄດ້ບໍ່ຄົບເຈັດຄົນກໍແລ້ວແຕ່, ຄັນຖ້າຫາກວ່າສິ້ນສຸດລົງເນາະ ກໍຄືພ້ອມທີ່ຈະຈັດພິທີຢູ່ທາງແຂວງໄຊສົມບູນເນາະ ແລະກະບາງທີອາດຈະໄດ້ເຊີນຜູ້ຫຼັກຜູ້ໃຫຍ່ລະດັບປະເທດເນາະ ຢູ່ທີ່ສູນກາງເຂົ້າມາຮ່ວມມອບນຳ ທ່ານຜູ້ຊົມ FC ແຟນຄລັບ. ເຊິ່ງຄລິບນີ້ໄດ້ຟັງແລ້ວ ກໍຄົງຈະຖືກອົກຖືກໃຈພີ່ນ້ອງປ້ອງປາຍຫຼາຍຜູ້ຫຼາຍຄົນ ເພາະວ່າຫຼາຍຄົນກະສະແດງອອກມາທາງສື່ສັງຄົມອອນລາຍ ບອກວ່າຫຼັງຈາກຈົບພາລະກິດນີ້ ທາງລັດຖະບານລາວຄວນເຮັດແນວນີ້ແນວນັ້ນ ອີ່ຫຍັງຕ່າງໆ ເຊິ່ງເຈົ້າແຂວງເພິ່ນກໍອອກມາຖະແຫຼງການແລ້ວ. ມັນເປັນຮີດຄອງປະເພນີຂອງລາວເຮົາ ສຳເລັດຫຼືບໍ່ສຳເລັດກໍຕ້ອງໄດ້ເຮັດຢູ່ແລ້ວ ການທຳອູ່ສູ່ຂວັນ ການມອບໃບກຽດຕິຄຸນນີ້ຕ້ອງເຮັດຢູ່ແລ້ວ. ເຊິ່ງມີການເຄື່ອນໄຫວແບບນີ້ ກໍຄືມີການເຄື່ອນໄຫວເປັນເນີນໆແບບນີ້. ທາງແຂວງນີ້ຈະກະກຽມເອົາໄວ້ແລ້ວ ການພິທີທຳອູ່ສູ່ຂວັນ ແລ້ວກໍຍັງສົ່ງໜັງສືລາຍງານໄປຮອດສູນກາງເນາະ ໄປຮອດກະຊວງ ໃຫ້ກະໃຫ້ກຽມໃບກຽດຕິຄຸນ ຫຼືພາສາລາວເຮົາເອີ້ນວ່າໃບຍ້ອງຍໍນັ້ນເອງເນາະ. ຄັນຖ້າກໍລະນີວ່າຈົບພາລະກິດ ທາງກູ້ໄພຕ່າງປະເທດເພິ່ນບໍ່ສະດວກທີ່ຈະຢູ່ລໍຖ້າຮັບເນາະ ກະສົ່ງເພິ່ນກັບກ່ອນ ໂດຍຈະສົ່ງເພິ່ນດ້ວຍເຮລິຄອບເຕີຄືເກົ່າເນາະ ສົ່ງກັບໄປ ແລ້ວຈະນຳໃຫ້ກົງສູນ ສປປ ລາວ ປະຈຳປະເທດນັ້ນໆ ເປັນຜູ້ສົ່ງຕໍ່ ເປັນຜູ້ມອບຕໍ່. ຄັນດີແທ້ຢາກໃຫ້ທາງກູ້ໄພໄທລາວຢູ່ໃຫ້ມັນແລ້ວສາກ່ອນ ຈົນໄດ້ໃບກຽດຕິຄຸນ ແລະກໍຮອດເຮັດພິທີຜູກຄໍຕໍ່ແຂນພ້ອມກັນເລີຍວ່າຊັ້ນ. ອັນນີ້ຄືເຈົ້າແຂວງເພິ່ນອອກມາເຄື່ອນໄຫວຖະແຫຼງການໄວ້ຮຽບຮ້ອຍແລ້ວເນາະ. ກໍຂໍໃຫ້ທາງກູ້ໄພໜ້າຖ້ຳ ຂໍໃຫ້ປະຊາຊົນລາວ ແລະ ພີ່ນ້ອງຊາວໄທ ແລະ ຕ່າງປະເທດ ອຸ່ນອົກອຸ່ນໃຈໄດ້. ສິ່ງທີ່ທຸກທ່ານຢາກໃຫ້ເຮັດ ເຂົາເຈົ້າກຽມໄວ້ຮຽບຮ້ອຍແລ້ວ ທ່ານຜູ້ຊົມເອີຍເນາະ. ກໍຫວັງວ່າພວກເຮົາຈະໄດ້ຍິນຂ່າວດີຈາກໜ້າຖ້ຳໄວໆນີ້ ເພາະວ່າມື້ນີ້ໄດ້ເຮັດວຽກເຕັມພິກັດ ທັງຫຼາຍທີມເລີຍ, ທີມເທິງພູເຂົາ, ທີມດູດນ້ຳອອກທາງຂ້າງຖ້ຳ, ທີມມຸດໃຕ້ນ້ຳ, ທີມສຳຫຼວດໃນຖ້ຳ ພາກັນເຮັດພ້ອມພຽງຮຽງໜ້າ. ກໍຫວັງວ່າທ່ານຜູ້ຊົມສອງຄົນນັ້ນຈະເຈີໄວໆ ແລະກໍອອກມາດ້ວຍຄວາມປອດໄພນັ້ນເອງ. ເອົ້າ ກໍຢາກໃຫ້ທຸກຄົນໄປຊົມຄລິບເຫຼົ່ານີ້ຈາກປາກປະທານຄະນະກຳມະການປົກຄອງແຂວງ ຫຼືວ່າເຈົ້າແຂວງ ຫຼືວ່າຜູ້ວ່າລາຊະການຈັງຫວັດຢູ່ທີ່ໄຊສົມບູນ ເພິ່ນເວົ້າຈາກປາກເພິ່ນເອງ. ໄປຊົມພ້ອມໆກັນເລີຍ. ກ່ຽວກັບການຈັດຕັ້ງປະຕິບັດຕໍ່ຜູ້ມີຄຸນງາມຄວາມດີ ໂດຍສະເພາະພາຍຫຼັງສຳເລັດໃນພາລະກິດນີ້ ບໍ່ແມ່ນແຕ່ວ່າພະນັກງານ ບໍ່ແມ່ນແຕ່ວ່າຄົນພາຍໃນຊາດພວກເຮົາ ບັນດາທ່ານທີ່ມາຊ່ວຍຈາກຕ່າງປະເທດ ພວກເຮົາກໍຊິໄດ້ຈັດຕັ້ງພິທີບາສີສູ່ຂວັນໃຫ້ເພິ່ນກ່ອນຈະກັບເມືອ. ອັນນີ້ແມ່ນຮີດຄອງປະບໍ່ໄດ້ ອັນນີ້ນະ ຍ້ອນວ່າມັນເປັນສິ່ງທີ່ລຳບາກຫຍຸ້ງຍາກຫຼາຍນະ ລະອິດລະອຽວຫຼາຍ. ບາງຄົນກໍເມື່ອຍ ບາງຄົນກໍ ບາງຄັ້ງກໍກາຍອິດເມື່ອຍກໍຈົນສະຫຼົບໄປ. ຈັ່ງຊັ້ນພວກເຮົາກໍຕ້ອງໄດ້ເອົາບັນຫາຈິດໃຈ ຫຼືກໍຮີດຄອງປະເພນີນີ້ ເປັນການທຳບຸນສູ່ຂວັນ ເອີ້ນຂວັນຂອງເພິ່ນ ເຮັດໃຫ້ຖືກກັບຮີດກັບຄອງຫັ້ນແຫຼະ. ອັນນີ້ນະ ອັນນີ້ກໍສັງຄົມກໍຢາກເວົ້າວ່າ ໂອ້ຍ ຢ້ານແຂວງໄຊສົມບູນ ຢ້ານພັກລັດຖະບານເຮົາບໍ່ເຮັດ ອັນນີ້ລັດຖະບານເຮົາກໍຊີ້ນຳມາແຫຼະ ດຽວນີ້ນະ. ແຕ່ຕົ້ນພຸ້ນເດ້ ບໍ່ແມ່ນວ່າເອົາຄົນອອກມາແລ້ວກໍວ່າ ໂອ້ ຈັ່ງເຮັດ ບໍ່ແມ່ນ ໄດ້ຫຼືບໍ່ໄດ້ ພວກເຮົາກໍຊິເຮັດ. ອັນນີ້ມັນແມ່ນປະເພນີ ອັນນີ້ປະບໍ່ໄດ້ ຮີດຄອງປະບໍ່ໄດ້. ໄດ້ແລ້ວກໍແຮ່ງດີໃຈເນາະ ແຮ່ງດີໃຈ. ອັນນີ້ກໍຕ້ອງຊິໄດ້ກະກຽມແລ້ວ. ອັນສອງມາ ສະເໜີລັດຖະບານ ສປປ ລາວ ພວກເຮົາຍ້ອງຍໍໃຫ້ພວກເພິ່ນຢ່າງສົມກຽດໃນລະດັບໃດ. ອັນນີ້ພວກເຮົາສະເໜີລັດຖະບານແລ້ວ ລັດຖະບານຈະພິຈາລະນາຢ່າງສົມກຽດ. ແຕ່ວ່າພວກເຮົາກໍເລັ່ງທວງເວລາວ່າການຍ້ອງຍໍໃຫ້ທັນ. ແຕ່ຖ້າວ່າບໍ່ທັນ ຂ້າພະເຈົ້າກໍຂໍເວົ້ານຳຕໍ່ສັງຄົມວ່າ ຖ້າວ່າບໍ່ທັນນີ້ ພວກເຮົາກໍມີ ສປປ ລາວ ໄປຕັ້ງຢູ່ເປັນທູດຕາງໜ້າປະເທດຊາດ ປະຈຳຢູ່ຕ່າງປະເທດ. ພວກເຮົາກໍຊິມອບໃຫ້ຜູ້ຕາງໜ້າປະເທດຊາດພວກເຮົາ ສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ ທີ່ປະຈຳປະເທດນັ້ນໆ ເປັນຜູ້ຕາງໜ້າພັກລັດຖະບານມອບ. ຢ່າງສົມກຽດໃຫ້ແກ່ບັນດາທ່ານດັ່ງກ່າວນັ້ນ ທີ່ໄດ້ໃຫ້ການນຳເມືອງ. ຖ້າວ່າບໍ່ທັນໃດເນາະ ບໍ່ທັນ ກໍລະນີມີຜົນສຳເລັດໄວ ໂອ້ ບັນດາທີມກູ້ໄພດັ່ງກ່າວຈະກັບເມືອດ່ວນຫັ້ນນະ. ພວກເຮົາກໍມີທິດໄວ້ແນວນັ້ນແຫຼະ. ດີແທ້ກໍມັນຊິເຮັດຢູ່ໃນທ້ອງຖິ່ນເຮົານີ້ແຫຼະນະ. ເປັນໄປໄດ້ພວກເຮົາຊິເຊີນລັດຖະບານມາຮ່ວມໃນພິທີມອບຢ່າງສົມກຽດ. ນອກຈາກນັ້ນພວກເຮົາກໍກະກຽມອຳນວຍຄວາມສະດວກໃຫ້ທີມງານຕ່າງປະເທດກັບຄືນສູ່ບ້ານເກີດເມືອງນອນຂອງເພິ່ນ. ທຸກສິ່ງທຸກຢ່າງໄດ້ສ້າງຂໍ້ສະດວກນັ້ນນີ້ ພວກເຮົາກໍສະເໜີຕໍ່ລັດຖະບານກຽມພ້ອມວ່າມື້ໃດເພິ່ນກັບແລ້ວ ຂໍໃຫ້ທາງລັດຖະບານຊ່ວຍອຳນວຍຄວາມສະດວກໃນການຈັດສົ່ງພວກເພິ່ນໄປເຖິງສະຖານທີ່. ເພິ່ນຈະເມືອທາງເດີ່ນບິນ ເພິ່ນຈະເມືອທາງດ່ານສາກົນພວກເຮົາ ໂດຍສະເພາະທາງເບື້ອງລາວໄທ ໄທລາວເຮົານີ້ແຫຼະ. ອັນນີ້ພວກເຮົາກໍໄດ້ປະສານແຕ່ຕົ້ນ ປະສານແຕ່ຕົ້ນໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຊ່ວຍ ນັບແຕ່ນຳພວກເພິ່ນເຂົ້າມາ ແລະ ເວລາກັບພວກເຮົາກໍຊິປະຕິບັດຕາມທີ່ໄດ້ເຄີຍເຂົ້າເຄີຍອອກ. ອັນນີ້ນະຄອນຫຼວງກໍເຂົ້າໃຈນຳພວກເຮົາແຫຼະ. ທັງໝົດນີ້ຂ້າພະເຈົ້າກໍອີກເທື່ອໜຶ່ງກໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ສຸດມາຍັງສູນກາງພັກລັດຖະບານ, ບັນດາກະຊວງຂະແໜງການທີ່ກ່ຽວຂ້ອງ, ນັບທັງບັນດາແຂວງທີ່ໃຫ້ກຳລັງໃຈ, ໃຫ້ການສະໜັບສະໜູນໃຫ້ແກ່ພາລະກິດກູ້ໄພໃນຄັ້ງນີ້, ໂດຍສະເພາະການນຳປະຊາຊົນອອກຈາກຖ້ຳຊັ້ນນີ້. ຂອບອົກຂອບໃຈທີ່ສຸດ ທີ່ທຸກພາກສ່ວນໄດ້ເປັນຫ່ວງເປັນໃຍ, ອົງການຈັດຕັ້ງພາກລັດສັງຄົມ ໃຫ້ການສະໜັບສະໜູນຊ່ວຍເຫຼືອແກ່ການປະຕິບັດໜ້າທີ່ຢ່າງລົ້ນເຫຼືອ. ສຸດທີ່ຂອບໃຈ, ບໍ່ມີຫຍັງຈະລື່ນຄວາມຂອບໃຈທີ່ສຸດ ທີ່ບັນດາທ່ານທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທີ່ຕັດສິນໃຈມາກອບກູ້ເອົາຊີວິດຂອງປະຊາຊົນພວກເຮົາຊາວແຂວງໄຊສົມບູນອອກໄດ້ໃນຄັ້ງນີ້ ແລະ ສະແດງຄວາມອວຍພອນໃຫ້ພວກທ່ານທີ່ມາປະຕິບັດພາລະກິດຄັ້ງນີ້ ຈົ່ງຢູ່ດີມີແຮງ, ສືບຕໍ່ນຳເອົາຜົນສຳເລັດຄັ້ງນີ້ ກາຍເປັນການປະຕິບັດໜ້າທີ່ສາກົນ, ປະຕິບັດແນວທາງການຕ່າງປະເທດລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ. ອັນນີ້ຂ້າພະເຈົ້າຂໍຢືນຢັນນຳສັງຄົມວ່າ ການປະຕິບັດໜ້າທີ່ຂອງເພິ່ນແມ່ນຄືນັກການທູດປະຊາຊົນ, ຄືນັກສາກົນກຳມາຊີບ ທີ່ມີນ້ຳໃຈບໍລິສຸດຜຸດຜ່ອງຕໍ່ປະຊາຊົນຮ່ວມຊາດໃນໂລກຂອງເຮົາ. ພວກເພິ່ນໄດ້ຄຳນຶງວ່າ ປະຊາຊົນລາວທຸກຄົນຄືປະຊາຊົນ ປະຊາກອນຂອງໂລກ. ພວກເຮົານັ່ງຢູ່ນີ້ກໍເຊັ່ນດຽວກັນ. ເຖິງວ່າປະຊາຊົນຢູ່ປະເທດອື່ນຈະໄປພົບຄວາມຫຍຸ້ງຍາກ, ພວກເຮົາກໍສະແດງຄວາມເຫັນໃຈ ຍ້ອນວ່າເປັນປະຊາຊົນຮ່ວມໂລກໃບດຽວກັນ. ອັນນີ້ຂ້າພະເຈົ້າຢືນຢັນ ແລະ ຂອບອົກຂອບໃຈທີ່ສຸດ. ຂໍຝາກຄວາມຂອບອົກຂອບໃຈມາຍັງລັດຖະບານບັນດາປະເທດທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນພາລະກິດຄັ້ງນີ້. ຂໍໃຫ້ຜົນສຳເລັດຄັ້ງນີ້ກາຍເປັນການຮ່ວມມືທີ່ໝັ້ນຄົງຍາວນານ ແລະ ສະເໝີພາບຕ່າງ